ຜ່ານ. ເອີ ເອີ. ຜູ້ສາວນ້ອຍ. ເອົາ ສະບາຍດີທຸກຄົນ ສະບາຍດີຕອນແລງທຸກຄົນເອີຍ. ຕອນນີ້ອ້າຍເຄກະຢູ່ບ້ານນະ ກັບມາແຕ່ດຳນາທຸກຄົນເອີຍນະ. ຕອນນີ້ກະຢູ່ບ້ານ ຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດໃນໝູ່ບ້ານເດີທຸກຄົນເອີຍ. ໂອ້ ຜູ້ສາວ ຜູ້ສາວລາວນັ່ງຢູ່ນະ. ຕອນນີ້ກະຢູ່ບ້ານທຸກຄົນເອີຍ ໝ່ອງເກົ່າໝ່ອງເດີມນະ. ອ້າຍເຄກະຊິເຂົ້າຮ້ານຄ້າຈຸດນັ້ນກ່ອນ ຮ້ານຄ້າທີ່ເຂົາເຈົ້າຂາຍເຄື່ອງຢູ່ເຮືອນ. ດຽວຊື້ກິນຂອງຫວານຂອງຫຍັງກ່ອນທຸກຄົນນະ. ໂອ້ ເຂົາເຈົ້າກິນອີ່ຫຍັງມາ. Makan tu. Makan tu ya, ya eh. Dro, ປາໄຫຼ dro ນີ້ແກ ປາໄຫຼ dro ກະໄດດອກ. ໝາກກລອດ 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 ຕຣັງເຂົ້າໄປ. ໝາກແດງເລີຍ. ຮະ? ໝາກແດງເລີຍ. ໝາກກລອດ. ໝາກອະໄລດອກ? ໝາກຊອຍ ກອບນີ້ເປັນຊອຍ ມາຈາຈະຕ້ອງແບບ ກິນໄດ້ເລີຍ. ກິນໝາກອັນນີ້ກ່ອນ ໝາກອັນນີ້ແມ່ນໄປ. ແຕ່ມາກິນ. ចាំປາໄຫຼຈາລະ ລະນະແກ. ພໍ່ຄ້າ ພໍ່ຄ້ານ້ອຍ ໂອ້ ເງິນຫຼາຍບໍ່? ບໍ່ຫຼາຍນະ. ເວົ້າ ນີ້ເຮົາຊິເລືອກກິນຂອງຫວານ. ດູນຄືດຸງເມືອງເຄື່ອງແງມ ສອງມື້ແລ້ວບໍ່ໄດ້ກິນ. ລັກເຕະໄດ້ປາໄຫຼ. ຈອນ ມິສເຕີຈອນ. ເອີ ບັງເລຈູ ຫາກະໄດ້ພໍໝູ່ນະ ຫາກະມາ ໄວຟາຍແລ້ວນະ ໄວຟາຍແລ້ວກະບ່ອນບໍ່ສັນຍານ. ບັງເລຈູ. ເອີ ອັນເບີດລະຫັດ ເອີຍ ປະໃຫ້ເປາະປານໃດເຢີແຫຼະ. ເອີຍ ເພິ່ນຫາກະມາແຕ່ວຽກນະທຸກຄົນ ຫາກະໄດ້ພໍບາດນີ້ ຊື້ໃໝ່ແລ້ວ ຈັກລ້ານເວີຍ. ໝ່ອງເກົ່າໝ່ອງເດີມທຸກຄົນ ບາດນີ້ໄດ້ພໍຄົນງາມ. ໂອ້ຍ ເຫື່ອອອກ ບໍ່ ເອິກລອນີ້ຈູແຕ່ ເບິ່ງ ເອົາເບິ່ງກະຢາເດ້ ເອົາເບິ່ງກະຢາ ອັນນີ້ລາວເບິ່ງກະຢານີ້ ບານນະເລີຍທັງກູເລີຍ ກົວປິດເນາະ. ເອີ ກະປະ ເອີ ແລ່ນໄປເອັດ ກໍດົງໂຊ ກະຕະດົງຈະ ກະເຊົາທາງຕະແມງເນາະ ກະຕະໂຊ ໂຕ ຕະກໍທຳໆ ດາຄືເລີຍ. ງ່າຍຕິດອກ. ຕະເຮີມຕອມປະ. ໂອ້ ຍົນຍົນ ແຕ່ຕະເຮີ. ຈຸງສະມັດ ແກກູຍິງປະເທດເນີ. ມັນສະບັດເນາະ ທຳເຈີມັນຕອນໜ້າຂີ່ລົດເນາະ. ຊອບໄປເຈົ້າ ທີ່ເຈົ້າເຄີຍເຫັນບໍ່ຍົນຫັ້ນ ທາງຢູ່ຫຼັກໄຟຟ້າ ແລ້ວທາງຢູ່ເສົາສະໝັງ. ບໍ່ເຫັນມືດ ມັນໄປມືດ ຝົນຈະຕົກ ມັນກໍຕຳເສົາສະໝັງ ມັນກໍຄ້າງໄປນັ້ນ. ດຽວຕຳນາຍົກຈົນກໍເສົາສະໝັງ ເລີ່ມຫຼືພໍກີ້. ຮະ ຕໍ່ໄປນີ້ຮະ. ເຊື່ອບໍ່ເຊື່ອ ອາບເລີຕາມໄປຖາມເບິ່ງ ລຽນຢູ່ຕາມ ອາບເລີ ລຽນແນ່ເລີຍ ແນ່ເລີຍວ່າ. ຜ່ານໄປຫຼາຍນາທີທຸກຄົນ ຕອນນີ້ກໍ 17 ໂມງນະ ໄດ້ພໍ້ໝູ່ອ້າຍເຄ ຫາກໍມາແຕ່ວຽກ ຕອນນີ້ກໍໄດ້ຍ່າງເລາະບ້ານນຳເພິ່ນ. ຫາແລງກໍ ອ້າວ ແຫຼະ ຢູ່ຈຶ່ກໄປຢູ່. ເຂົາເອົາໄປໝົດແລ້ວຈັກເຮືອເຂົາເຈົ້າ. ໄປຍິນເອົາຕິດຕໍ່ ແຕ່ໃຫ້ຖ່າຍເຮຍ ຊິຍ່າງເຂົ້າໄປເບິ່ງເຂົາເຈົ້າເຕະຕໍ່ ເຕະກະຕໍ່ນະ ຟາດຕະກໍ້. ດຽວອ້າຍເຄຈະຢູ່ຈຸດນີ້ໃຫ້ມັນຍາວໆເລີຍນະທຸກຄົນ ເພາະວ່າອ້າຍເຄຈະໃຫ້ທຸກຄົນໄດ້ເບິ່ງເຂົາເຈົ້າອອກກຳລັງກາຍ. ເສຍແລ້ວນະ ເຕະຕະຫຼອດ. ໂອ້ ຮຸ່ງເທົ່າໄພເຈີຍົນນະນົວ. ຍົນຮຸ່ງເຈີຕໍ່ສຽງນະເຕຣິກ ມາຮຸ່ງເຈີ. ຕຸ້ມ ໂອ້ ງາມ ງາມ ງາມ. ນີ້ເບີເຢິງນີ້ຈະເຕະ ສະພາບຕີນ ສະພາບຕີນກໍຍັງເຕະໄດ້ຢູ່. ເອົາເນາະ ແລກ. ຕຸ້ມ ຢ່າອ່ອນ ຄັນຢາວເວີຍ ຄືກາກວ່າກລ້າເຕາະກໍເລັວແຕ່ປະຫານ ຢ່າເອັດເຮັດອອງປອກ. ຕຸ້ມ ເອີ ຜ່ານ ເອີ ກໍເຕະເອີຍເລີຍ ກໍນອນທັງຢ່າເຕະ. ຕຸ້ມ ຕຸ້ມ ເອີ ໂອ້ຍ ມາ ເດະ ອັນນີ້ ພັນຈ້ອຍ ເອີ ໂອ້ຍ ເອົາຈົບລະ. ພັນ ໂອ້ຍ ເຕະໄວທັກ ມາ ຜ່ານ ງາມ ໂອ້ຍ. ມານັ່ງຢູ່ນີ້ນະ ນັ່ງເບິ່ງເຂົາເຈົ້າເຕະ. 17 ຕໍ່ 13 ບໍ່? ຄະແນນປືດມາແກດເຮີ້ຍ ເອົາແມ່ ງາມ ໂອ້ຍ ລວຍ ລວຍ ບໍ່ງາມ ກະຕາສະບູ ເພາະວ່າຫຼັງຈາກທີ່ເຂົາເຈົ້າເຕະ ເຂົາເຈົ້າຈະໄປອາບນ້ຳເລີຍໂຕນີ້ ເກົ້າ ແຮັດໂຣຍ ໝູໂຊມາແຫຼະແກນີ້ເຈົ້າ ໂຊ 10,000 ໂອ້ ທຸກຄົນເອີຍ ໂຊ 10,000 ນີ້ຮຽບແລ້ວອອນດາ ບາດນີ້ປ່ຽນທີມໃໝ່ ເອົາແມ່ກະລອ ງາມ ໂອ້ ເອີຍ ງາມ ໂອ້ ງາມ ງາມ ງາມ. ບາດດຽວ ງາມ. ອ້າຍເຄກະຍັງຢູ່ນີ້ນະທຸກຄົນ ຢູ່ນັ່ງເບິ່ງເຂົາເຈົ້ານີ້ແຫຼະ ເຂົາເຈົ້າຕັ້ງເດີນຕໍ່ຢູ່ອັນນອກໆບ້ານ ຢູ່ໂຮງຮຽນເກົ່າຫັ້ນແຫຼະທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງເສີບ ເຂົາເຈົ້າລົງເງິນເສີ 10,000 ກີບນີ້ແຫຼະ. ແຕ່ວ່າຄົນມາເບິ່ງຫຼາຍຢູ່. Apa mu teriak ke? Apa mu teriak ke? ງ່າຍໆເລີຍ ອັນນີ້ teriak ລອງອັນເລີຍ. ໂອ້ ຄອກຄວາຍອ້າຍເພິ່ນຢູ່ນີ້ ຢູ່ຕິດກັບຕາຂ່າຍກະຕໍ້ ເຂົາເຈົ້າມາຕັ້ງກະຕໍ້ຢູ່ນີ້ ແຕ່ວ່າເຂົາເຈົ້າແກ່ເສື້ອໝົດເດ້. ໄລ່ງົວໄລ່ຄວາຍຍາມຕອນແລງເດ້ທຸກຄົນເດ້ນະ. ຕອນນີ້ກໍ 18 ໂມງກັບ ຍັບອອກຈົນ 18 ໂມງແລ້ວເດ້ 18 ໂມງປາຍ. ໃຫ້ໂທດນີ້ແຫຼະ ສຳສຸກ ສຳສຸກ. ງ່າຍໆ ໂທລະສັບເນາະ. ຜ່ານໄປຫຼາຍນາທີນະ ຕອນນີ້ກໍ 18 ໂມງເກືອບເຄິ່ງແລ້ວທຸກຄົນ. ຕາເວັນກໍຕົກດິນແລ້ວນະ ບັນຍາກາດເລີ່ມມືດ. ອ້າຍເຄກໍຍັງຢູ່ນີ້ ເຂົາເຈົ້າເປີດເພງເປີດຫຍັງທຸກຄົນເອີຍ. ອ້າຍເຄຖ້າເບິ່ງເຂົາເຈົ້າຂຶ້ນເຕະນະ ເພາະວ່າເຂົາເຈົ້າຂຶ້ນເຕະງາມແຮງ ໝໍນີ້ຂຶ້ນເຕະ. ມາ ໂອ້ ຕິດບລັອກ. ງາມ ງາມ ແຕ່ວ່າຢາວໃນເຕະຕີ ຢາວໃນເຕະຕີ ມີຊອກຕີເຕາະ. ຢ່າເຕະອ່ອນແກງ ຍັງມັກຈະແກງ. ມັນຕ້ອງງາມເດ້ຊຸດນີ້. ຄືຢູ່ຕຳປໍເລີຍ. ອ້າຍເຄໄດ້ຍ່າງອອກຈາກຈຸດນັ້ນແລ້ວໄດ໋ທຸກຄົນເອີຍ. ໝູ່ກໍຈະຫາບ່ອນນອນນະ ຕອນນີ້ກໍ 18 ໂມງກັບ 45 ນາທີທຸກຄົນ. ດຽວກໍຊິຍ່າງຕາມບ້ານເລີຍຕອນນີ້. ໂອ້ຍ ມີລົດເຂົາເຈົ້າ ເຂົາເຈົ້າມາແຕ່ຕະຫຼາດຕະຫຼີ ມາແຕ່ຫາຫຍັງນັ້ນນີ້ນະທຸກຄົນ. ເອົາ ທຸກຄົນເອີຍ ຄ່ຳລົງແລ້ວໄດ໋ຕອນນີ້ ແຕ່ວ່າອ້າຍເຄຈະໃຫ້ທຸກຄົນໄດ້ເບິ່ງບັນຍາກາດກາງຄືນເລີຍນະ. ຍັງບໍ່ໄດ້ເມືອບ້ານນະຕອນນີ້ ດຽວກໍຊິຍ່າງໄປ. ຜູ້ສາວນ້ອຍ ໄດ້ພໍ້ຜູ້ສາວນ້ອຍໃນລະຫວ່າງທາງເດ້ທຸກຄົນ. ເຂົາເຈົ້າອາບນ້ຳອາບໃນແລ້ວ ເຂົາເຈົ້າໄປຫຼິ້ນນີ້ແຫຼະ. ວ່າຊິຖ່າຍບັນຍາກາດໃນໝູ່ບ້ານ ແຕ່ວ່າໄດ້ພໍ້ເຂົາເຈົ້າເຕະກະຕໍ້. ອ້າຍເຄກໍມັກເບິ່ງກະຕໍ້ນີ້ ກໍຕ້ອງໄດ້ນັ່ງເບິ່ງຈຸດນັ້ນກ່ອນທຸກຄົນ. ອຸ້ຍ ເຂົາເຈົ້າແລ້ວແລ້ວ ສົບໄທ. ສັນຍານເຮ່ງຈອນໄດ້. ຫຼານຊາຍເພິ່ນມານັ່ງຫຼິ້ນໂທລະສັບ. ເອີ.